ເຈົ້າ ສະບາຍດີເນາະ, ມື້ນີ້ເຮົາຊິມາບອກວິທີການຖອນເງິນອອກຈາກ duladoc.com ເນາະ, ຫຼັງຈາກທີ່ເຮົາຂາຍເອກະສານໄດ້ເນາະ. ດຽວເຮົາມາເບິ່ງກັນເລີຍ. ກ່ອນອື່ນໃຫ້ເຮົາເຂົ້າໄປທີ່ເບຣົາເຊີ ແລ້ວກໍເຂົ້າໄປທີ່ເວັບໄຊເຮົາເນາະ duladoc.com ເນາະ. ເຂົ້າມາແລ້ວເນາະ ໃຫ້ເຮົາລັອກອິນເຂົ້າມາກ່ອນເນາະ. ຫຼັງຈາກລັອກອິນເຂົ້າມາທີ່ປຸ່ມແດັຊບອດເນາະ ຢູ່ບ່ອນນີ້ ແລ້ວກະຄລິກໃສ່ປຸ່ມແດັຊບອດ. ຕົວນີ້ແມ່ນໜ້າຕ່າງແດັຊບອດເນາະ. ເຂົ້າມາເບິ່ງຢູ່ທີ່ລາຍໄດ້ກ່ອນເນາະ. ຕົວນີ້ແມ່ນລາຍໄດ້ເນາະ, ຕົວນີ້ແມ່ນລາຍໄດ້ທັງໝົດທີ່ເຮົາຂາຍໄດ້ເນາະ. ຕົວນີ້ເຮົາໄດ້ເງິນມາຈາກໃສເນາະ? ແມ່ນຈາກເອກະສານທີ່ເຮົາຂາຍໃຫ້ລູກຄ້າເນາະ. ຕົວນີ້ແມ່ນເອກະສານຕ່າງໆເນາະ, ມັນຈະບອກລະອຽດວ່າ ອັນນີ້ຂາຍໄດ້ຈັກຄັ້ງ, ອັນນີ້ຂາຍໄດ້ຈັກຄັ້ງເນາະ, ແລ້ວກະໄດ້ຈຳນວນເງິນເທົ່າໃດເນາະ. ອັນນີ້ແມ່ນລາຍໄດ້ເນາະ. ສຳລັບການຖອນເງິນເນາະ ແມ່ນໃຫ້ເຮົາກົດໄປທີ່ຖອນເງິນເນາະ. ນີ້ແມ່ນໜ້າແບບຟອມສຳລັບຖອນເງິນເນາະ. ຕົວນີ້ແມ່ນຈຳນວນເງິນທີ່ເຮົາສາມາດຖອນໄດ້ເນາະ. ເຮົາມາເບິ່ງແບບຟອມເນາະ. ຊ່ອງທຳອິດແມ່ນຈຳນວນທີ່ຕ້ອງການຖອນເງິນເນາະ, ໃຫ້ເຮົາໃສ່ຈຳນວນເງິນເຂົ້າໄປເນາະ. ແຕ່ວ່າຖອນຂັ້ນຕ່ຳແມ່ນ 50,000 ເນາະ, ເຮົາຈະໃສ່ 70,000 ເນາະ ເພາະວ່າເງິນເຮົາມີຢູ່ 80,000. ໂຕຕໍ່ມາແມ່ນເລືອກທະນາຄານເນາະ, ໃຫ້ເຮົາຕິກ ແລ້ວກໍເລືອກທະນາຄານທີ່ເຮົາຕ້ອງການຖອນໄປເນາະ. ຕົວນີ້ແມ່ນເລກບັນຊີເນາະ, ຕົວນີ້ແມ່ນໃສ່ບັນຊີ, ຕົວນີ້ແມ່ນເລກບັນຊີຕົວຢ່າງເນາະ, ແລ້ວກໍຊື່ບັນຊີເນາະ ແລ້ວກໍໃສ່ໄປ. ແລ້ວກໍຕໍ່ມາແມ່ນໃສ່ QR ໂຄດທະນາຄານເນາະ, ໃຫ້ເຮົາຄລິກໃສ່ຮູບນີ້ເນາະ ແລ້ວໄປເລືອກຮູບ QR ໂຄດຂອງເຮົາເນາະ, ທະນາຄານເຮົາເປັນລັກສະນະແບບນີ້ເນາະ. ສ່ວນຕົວນີ້ບໍ່ໃສ່ກໍໄດ້ເນາະ ຫຼືວ່າຂຽນໃສ່ກໍໄດ້, ຂ້າພະເຈົ້າຈະບໍ່ໃສ່ເນາະ. ຈາກນັ້ນແມ່ນໃຫ້ຄລິກປຸ່ມສົ່ງຄຳຂໍຖອນເງິນເນາະ ໄປ. ເປັນອັນວ່າສຳເລັດເນາະ. ໃຫ້ເຮົາມາຄລິກເບິ່ງປຸ່ມຖອນເງິນໃໝ່ເນາະ, ເຮົາຊິເຫັນປະຫວັດການຖອນເງິນເນາະ. ຕົວນີ້ແມ່ນກຳລັງລໍຖ້າໃຫ້ແອດມິນເນາະ ກວດສອບ ແລ້ວກະໂອນເງິນເຂົ້າບັນຊີຕາມທີ່ເຮົາປະກອບໄວ້ເນາະ. ຫຼັງຈາກທີ່ເຮົາສົ່ງຄຳຂໍໄປເນາະ, ກົດຣີເຟຣຊບາດໜຶ່ງເນາະ. ເມື່ອແອດມິນເນາະ ກວດສອບສຳເລັດແລ້ວເນາະ, ແອດມິນກໍຈະໂອນເງິນເຂົ້າບັນຊີເຮົາ ແລ້ວກະພ້ອມດ້ວຍແນບສະລິບມາ ໂອນເງິນມາແບບລັກສະນະແບບນີ້ເນາະ. ເປັນອັນວ່າສຳເລັດເນາະ ໃນການຖອນເງິນ. ສຳລັບໃຜເນາະ ມີເອກະສານ ຫຼືວ່າຕ້ອງການອັບໂຫຼດລົງ ກໍສາມາດອັບໂຫຼດລົງເວັບໄຊເຮົາໄດ້ເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້. ເຈີກັນໃໝ່ຄລິບໜ້າເນາະ. ຂອບໃຈ.